ຂໍອະນຸຍາດສອບຖາມນະຄັບ ຜູ້ໃດແລ່ນລາວດຸໆ ຫຼືວ່າຄົນຝັ່ງລາວກໍໄດ້ ທີ່ວ່າຂັບລົດບັນທຸກນະຄັບ ຫຼືວ່າບໍ່ຂັບລົດບັນທຸກກໍໄດ້ ຫຼືຕຳຫຼວດກໍໄດ້ນະຄັບ ຂ້າມມາຝັ່ງລາວນະຄັບ ຢາກຮູ້ວ່າມັນມີສອງເລນ ສາມເລນ ສະຫຼຸບແລ້ວລົດບັນທຸກນີ້ ເຂົາໃຫ້ແລ່ນເລນໃດນະຄັບ ເລນຊ້າຍເກາະກາງ ເລນກາງ ຫຼືວ່າເລນຂວາສຸດ ຄັນມີສອງເລນ ໃຫ້ແລ່ນເລນຂວາ ຫຼືວ່າແລ່ນເລນຊ້າຍນະຄັບ ສອບຖາມນະຄັບ ສອບຖາມຜູ້ຮູ້ ຜູ້ໃດຮູ້ຕອບນະຄັບ ຊິໄດ້ທຳໂຕຖືກຫັ້ນນະ ແບບວ່າຊິໄດ້ເຮັດຖືກຕາມກົດຈະລາຈອນບ້ານເພິ່ນນະຄັບ ບໍ່ທົນຖືກຕຳຫຼວດຈັບເລີຍ ຄັນແລ່ນຜິດນີ້. ສະຫວັດດີຄັບ ຄລິບນີ້ກະຈະມາອະທິບາຍເນາະ ກົດຈະລາຈອນຢູ່ໃນປະເທດລາວ ເພາະວ່າມີພີ່ຄົນໄທ ບ່າວພັນໄປເຫັນຢູ່ໃນຊ່ອງຕິກຕັອກເພິ່ນເນາະ ເພິ່ນກະສົງໄສເນາະວ່າ ຂັບລົດຢູ່ໃນປະເທດລາວນີ້ ກົດຈະລາຈອນນີ້ມັນເປັນແນວໃດ ອີ່ຫຍັງປະມານນີ້ເນາະ ກະລົດຊ້າ ລົດບັນທຸກ ລົດອັນນີ້ຄວນຊິແລ່ນເລນໃດ ຕາມຫຼັກແລ້ວເນາະ ບ່າວພັນຄິດວ່າຕາມຫຼັກສາກົນເນາະ ເຮົາເອົາເລື່ອງສາກົນມາເວົ້າກັນ ເພາະວ່າທ້ອງຖະໜົນນີ້ກະໜ້າຈະເວົ້າກັນດ້ວຍກົດໝາຍຈະລາຈອນຫຼັກສາກົນເນາະ ມັນບໍ່ແມ່ນທ່ຽວແຕ່ຄົນລາວເຮົາປະເທດດຽວ ບາງທີປະເທດອື່ນເພິ່ນກະມາທ່ຽວ ມາທຳທຸລະກິດ ເພິ່ນກະມາຂັບຂີ່ຮ່ວມກັບເຮົາເນາະ. ບ່າວພັນກະຢາກອະທິບາຍເນາະພີ່ນ້ອງ ກະຄືກົດຈະລາຈອນໃນປະເທດລາວມັນກະມີເດີພີ່ນ້ອງ. ຈິງໆແລ້ວ ລົດຊ້າ ລົດບັນທຸກ ລົດໜັກນີ້ ເຂົາກະຈະໃຫ້ແລ່ນເລນຂວາແຫຼະພີ່ນ້ອງ ໃຫ້ແລ່ນເລນຂວາຢູ່ທາງຝັ່ງລາວນະ ຄືໃຫ້ແລ່ນເລນຂວາເນາະ. ເພາະວ່າຫຍັງ? ເພາະວ່າລົດຢູ່ທາງຝັ່ງລາວນີ້ມັນພວງມາໄລຊ້າຍ ເລນຊ້າຍນີ້ເຂົາເຈົ້າເອົາໄວ້ໃຫ້ລົດໄວ ແລ້ວກະລົດຜູ້ໃດຈະແຊງອີ່ຫຍັງປະມານນີ້. ແຕ່ວ່າບັນຫາຂອງມັນກະຄື ຄົນຂັບຂີ່ລົດຢູ່ໃນປະເທດລາວນີ້ ບໍ່ວ່າຈະເປັນຄົນລາວ ຫຼື ຄົນຈີນ ກຸ່ມຜູ້ທີ່ເຂົາເຈົ້າມາທຳທຸລະກິດໃນປະເທດລາວນະ ໂດຍສະເພາະລົດບັນທຸກ ລົດອີ່ຫຍັງພວກນີ້ ເຂົາເຈົ້າຈະຂັບລົດແບບບໍ່ຫຼົບເດ້ພີ່ນ້ອງ ບໍ່ຫຼົບວ່າລົດທາງຫຼັງເຂົາຕ້ອງການຈະແຊງເຮົາ ເຂົາເຈົ້າກໍບໍ່ໄດ້ວຽງໃຫ້ເຮົາເດ້. ບາງຄັນເດີ ບາງຄັນ ມັນກໍບໍ່ແມ່ນທຸກຄັນ ແຕ່ບາງຄົນເຂົາເຈົ້າກໍຮູ້ກົດຈະລາຈອນ ເຂົາເຈົ້າກໍວຽງອອກໃຫ້ເຮົາ ເພື່ອໃຫ້ເຮົາແຊງ. ແຕ່ບັນຫາທີ່ບ່າວພັນເຫັນດຸໆ ແລ້ວກໍເຫັນຫຼາຍຢູ່ໃນປະເທດລາວ ກໍຄືນິໄສຄົນລາວເຮົາເວລາຂັບລົດ ອັນນີ້ເວລາການແຊງນີ້ກະຫ່ວງຄວາມປອດໄພນຳເນາະ ບໍ່ແມ່ນວ່າເຮົາຢາກໄປຢ່າງດຽວເດ້ພີ່ນ້ອງ. ເຂົາບໍ່ຫຼົບໃຫ້ ບາງຄົນນີ້ກະແຊງຂ້າງຂວາໄປເນາະ ແຊງຂ້າງຂວານີ້ຢູ່ທາງຝັ່ງລາວນີ້ຄ່ອນຂ້າງຈະອັນຕະລາຍເດ້. ເພາະວ່າຫຍັງ? ເພາະວ່າພວງມາໄລເຮົາມັນຢູ່ຂ້າງຊ້າຍ ເຮົາແຊງຂຶ້ນໄປ ເຮົາຊິຫຼຽວບໍ່ເຫັນລົດທາງໜ້າ. ຕາມຫຼັກສາກົນແລ້ວ ຄັນແຊງພວງມາໄລຢູ່ຂ້າງໃດ ເຮົາກໍຕ້ອງແຊງຂ້າງນັ້ນ. ແຕ່ວ່າຢູ່ໃນປະເທດລາວນີ້ ເຮົາກໍຈະເຫັນກັນຫຼາຍ ເວລາເຂົາເຈົ້າແຊງກັນນີ້ກະແລ້ວແຕ່ ໃຜຢາກແຊງຂວາກໍແຊງ ຢາກແຊງຊ້າຍກໍແຊງ ແລ້ວກໍລົດຜູ້ທີ່ເຂົາເຈົ້າຂັບເປັນລົດບັນທຸກ ລົດໜັກ ລົດຊ້າ ອີ່ຫຍັງປະມານນີ້ ເຂົາເຈົ້າກໍເລີຍບໍ່ໄດ້ໃສ່ໃຈຕົງຈຸດນັ້ນ ເພາະເຂົາຄິດວ່າຄົນລາວເຮົາຂັບລົດແນວນີ້ ແບບວ່າ ຄັນເຂົາຢາກແຊງແລ້ວເຂົາກໍແຊງໄປເອງ ເຂົາຢາກແຊງຝັ່ງໃດກໍແຊງ. ຈິງໆແລ້ວມັນຜິດຫຼັກກົດຈະລາຈອນເດ້ ບ່າວພັນເຊື່ອວ່າມັນຜິດກົດຈະລາຈອນ ເພາະວ່າເຮົາຕ້ອງແຊງແຕ່ຝັ່ງຊ້າຍຢ່າງດຽວ ເຮົາຢູ່ປະເທດລາວ ເຮົາໄປແຊງຝັ່ງຂວານະ ມັນຄ່ອນຂ້າງຈະອັນຕະລາຍ. ບັດນີ້ຜູ້ໃດທີ່ເຂົາເຈົ້າຮູ້ກົດໝາຍຈະລາຈອນຢູ່ໃນປະເທດລາວ ມັນກໍບໍ່ຄ່ອຍມີຄົນອອກມາໃຫ້ຄຳອະທິບາຍກັບປະຊາຊົນຜູ້ທີ່ຂັບຂີ່ຕາມທ້ອງຖະໜົນເດ້ວ່າ ລົດເຮົາຊ້າ ລົດເຮົາບັນທຸກໜັກນີ້ ເຮົາຄວນຈະແລ່ນເລນໃດ ເຮົາຄວນຈະແລ່ນໃນແບບໃດ ເພື່ອໃຫ້ລົດຄັນອື່ນເຂົາເຈົ້າແຊງໄປໄດ້ ແລ້ວກະຊຸມລົດໄວ ລົດຢາກແຊງນີ້ກະ ເຮົາຕ້ອງແຊງຝັ່ງໃດເພື່ອຄວາມປອດໄພຂອງເຮົາ ອີ່ຫຍັງປະມານນີ້. ມັນກະບໍ່ຄ່ອຍມີຄົນອອກມາໃຫ້ຄວາມຮູ້ໃນດ້ານນີ້ແດ່ກັບປານນັ້ນ. ອັນແຫຼະພີ່ນ້ອງ ມັນກະເລີຍກາຍເປັນບັນຫາການຂັບຂີ່ໃນລາວ.